ໃນວັນທີ 14 ພະຈິກ 2025 ນີ້, ເຈົ້າໜ້າທີ່ຕຳຫຼວດພະແນກສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ນຳໂດຍທ່ານພັນຕີ ວຽງສະຫວັນ ແກ້ວພາລີຈັນ ຮອງຫົວໜ້າພະແນກສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຄະນະ ໄດ້ລົງຝຶກອົບຮົມວິທີສະກັດກັ້ນ ແລະ ຕ້ານອັກຄີໄພຂັ້ນພື້ນຖານ ໃຫ້ແກ່ພະນັກງານບໍລິສັດພັດທະນາກະສິກຳລາວ-ຍີ່ປຸ່ນ ບ້ານລາດແສນ ເມືອງຜາໄຊ ແຂວງຊຽງຂວາງ ໂດຍການເຂົ້າຮ່ວມຂອງທ່ານ ຫງວຽນ ຫວຽດຮຸ່ງ ຜູ້ອຳນວຍການເຕັກນິກ ບໍລິສັດພັດທະນາກະສິກຳລາວ-ຍີ່ປຸ່ນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຮ້ອຍໂທ ເມກ ໄຊຍະວົງ ຫົວໜ້າໜ່ວຍງານສືບສວນສອບສວນ ກວດກາເຕັກນິກ ໄດ້ຂຶ້ນຜ່ານຈຸດປະສົງ ພ້ອມຍົກໃຫ້ເຫັນຜົນເສຍຫາຍຈາກການເກີດອັກຄີໄພ ໄດ້ສ້າງຄວາມເສຍຫາຍເຖິງຊີວິດ ແລະ ຊັບສິນຂອງປະຊາຊົນບັນດາເຜົ່າເປັນຈຳນວນຫຼວງຫຼາຍໃນແຕ່ລະປີ. ຍ້ອນເຫັນໄດ້ຜົນເສຍຫາຍ ແລະ ໄພອັນຕະລາຍດັ່ງກ່າວນີ້, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ຈຶ່ງໄດ້ລົງໂຄສະນາເຜີຍແຜ່ວິທີສະກັດກັ້ນ ແລະ ຕ້ານອັກຄີໄພໂດຍພື້ນຖານ ຢູ່ບັນດາບໍລິສັດ, ຫ້າງຮ້ານ ແລະ ສະຖານທີ່ທີ່ມີຄວາມສ່ຽງກໍ່ໃຫ້ເກີດອັກຄີໄພ. ໃນນີ້ໄດ້ອະທິບາຍຄວາມຮູ້ພື້ນຖານໃນການຕ້ານອັກຄີໄພ, ການນຳໃຊ້ອຸປະກອນມອດໄຟ, ວິທີປະຕິບັດເມື່ອເກີດອັກຄີໄພ ແລະ ເອົາຕົວລອດເມື່ອເກີດອັກຄີໄພຂຶ້ນ, ການຊ່ວຍເຫຼືອຜູ້ຖືກເຄາະຮ້າຍອອກຈາກສະຖານທີ່ເກີດເຫດ, ພ້ອມທັງສາທິດໃຫ້ພະນັກງານເຮັດວຽກຕົວຈິງ ກ່ຽວກັບວິທີສະກັດກັ້ນອັກຄີໄພ ໂດຍການນຳໃຊ້ຜົງເຄມີແຫ້ງ, ໃຊ້ນ້ຳ, ບັ້ງມອດໄຟ ແລະ ອຸປະກອນມອດໄຟອື່ນໆຕື່ມອີກ. ທັງນີ້ກໍເພື່ອແນໃສ່ເຮັດໃຫ້ພະນັກງານໄດ້ຮັບຮູ້ເຂົ້າໃຈ ແລະ ສາມາດຈັດຕັ້ງປະຕິບັດຕົວຈິງໄດ້ໃນເວລາເກີດອັກຄີໄພ ເພື່ອປົກປ້ອງຊີວິດ ແລະ ຊັບສິນໃຫ້ທັນເວລາ.